ຕອນນີ້ກຳລັງກະກຽມພິທີຈັດງານທຸກຄົນ. ມາເບິ່ງພິທີເທດສະການງານເກືອລີງມື້ນີ້ກໍດີ. ຕອນນີ້ກໍບັນດາແຂກທີ່ມາຮ່ວມງານກໍ ໂອ້ ຄຶກຄື້ນເຕັມໄປດ້ວຍຜູ້ຄົນທີ່ມາເຂົ້າຮ່ວມໃນງານມື້ນີ້. ຕອນນີ້ບັນຍາກາດກຳລັງຄຶກຄື້ນ ມາເບິ່ງນ້ອງໆນັກຮຽນກຳລັງກະກຽມທຸກຄົນ. ມື້ນີ້ກຳລັງກະກຽມຊິຟ້ອນ ຕອນນີ້ກຳລັງນີ້ ໂອ້ ຢ້ຽມເລີຍ ຢ້ຽມເລີຍ. ສູ້ໆ ສູ້ໆ ມື້ນີ້ຫາ ເບິ່ງນ້ອງນັກຮຽນກຳລັງຫຼັ່ງອອກມາແຕ່ຫໍດົງເມືອງທຸກຄົນ ກຳລັງກະກຽມຖ້າຟ້ອນ. ຕອນນີ້ຫາ ເປັນງານເທດສະການເກືອລີງທຸກຄົນ. ມື້ນີ້ກະຢູ່ທີ່ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດທຸກຄົນ. ໂອ້ ຄຶກຄື້ນຫຼາຍ ບັນຍາກາດຕອນນີ້ກໍດີ. ເຈົ້າ ຕໍ່ໄປຂໍຮຽນຊົມຂະບວນ ນັກມວຍ ນັກມວຍພີ່ນ້ອງ ກຳລັງຊິຕີມວຍ. ມາເບິ່ງມື້ນີ້ເທດສະການຕັກຈັດງານເກືອລີງ ເກືອລີງທີ່ບ້ານດົງເມືອງ. ໂອ້ ຄັກຫຼາຍພີ່ນ້ອງ. ໂອ້ ໄມໄທສັນບໍ່ນີ້? ນັກມວຍ ນັກມວຍ. ມາເບິ່ງພິທີການຈັດງານກໍຄຶກຄື້ນຫຼາຍ. ໂອ້ ມ່ວນໆໆ ພີ່ນ້ອງ. ທັງໝົດ ຄຳນັບຜູ້ແທນ. ແບບນີ້ແບບຄວາມສະໜຸກສະໜານະ. ຈໍລະເຂ້ຟາດຫາງ. ຕອນນີ້ກໍໄດ້ກະກຽມແຫ່ກຽນທຸກຄົນ ອາຫານລີງໄປເກືອລີງຕອນນີ້ຮະ. ມາເບິ່ງມາຊົມນຳກັນເດີ. ກຳລັງແຫ່ກຽນທຸກຄົນ ອາຫານລີງໄປເກືອມື້ນີ້ຮະ. ກຳລັງ ກຽນມີສອງຄັນທຸກຄົນ. ກຳລັງກະກຽມທຸກຄົນ. ຕອນນີ້ກະ ໂອ້ ໜາແໜ້ນເຕັມໄປດ້ວຍທ່ານຜູ້ຊົມທີ່ເຂົ້າໄປເກືອລີງ ຈະໄດ້ແຫ່ກຽນ ມີໝາກໄມ້ ຈະເປັນໝາກໂມທຸກຄົນ ໝາກກ້ວຍ ທີ່ເພິ່ນແຫ່ຈະມາເກືອລີງມື້ນີ້ຫາ. ໃນບັນຍາກາດສວຍເຕີບ. ຕອນນີ້ກໍປະມານ 10 ໂມງແລ້ວທຸກຄົນ. ໄດ້ຈັດທຸກປີ. ໂອ້ ມີກ້ວຍ ມີໝາກໂມທຸກຄົນ. ເອົາເຂົ້າ ເອົາເຂົ້າ ຫຼືເອົາເຂົ້າ ເຂົ້າໝ່ອງດຽວກັນນີ້ ເຂົ້າ ເຂົ້າ ເຂົ້າໝົດຈັ່ງໃສ່ໃຫ້ໃໝ່. ສະຖານທີ່ເກືອລີງທຸກຄົນ ເພິ່ນກໍໄດ້ເຂົ້າມາເກືອບ່ອນນີ້ທຸກຄົນ. ມາເບິ່ງວ່າຫຼາຍວ່າໜ້ອຍສ່ຳໃດລີງກໍດີ. ອັນນີ້ຈະເປັນທາງເຂົ້າຫໍ ມາເບິ່ງລີງບາດນີ້. ໂອ້ ທຸກຄົນ ກຳລັງຫຼາຍ ກຳລັງພາກິນຕອນນີ້ຮະ. ໂອ້ ເພິ່ນກໍຈະໄດ້ເກືອເລີຍທຸກຄົນ. ໂອ້ ຕ້ອງມາເບິ່ງກັນດູ ກຳລັງເກືອ ກຳລັງເກືອຕອນນີ້ຮະ. ຫຼາຍຄັກຫຼາຍແນ່ນີ້ລິງນີ້. ໄດ້ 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 ໄດ້ເບິດ. ມາເບິ່ງບັນດາພີ່ໆນ້ອງໆ ນັ້ນນາ ເຕັມໄປດ້ວຍຜູ້ຄົນ ພີ່ໆນ້ອງໆ ມາເກືອລິງມື້ນີ້ທຸກຄົນ. ໂອ້ ມາກໜ້າຫຼາຍຕາ ເປັນຕາມ່ວນແບບທຳມະຊາດ ທຳມະຊາດ. ຈະຂຶ້ນແລ້ວເດ້. ມາເບິ່ງເຄື່ອງທີ່ຈະເກືອທຸກຄົນ. ຕອນນີ້ກໍມີນັກຮຽນເຮົາ ຕອນນີ້ກຳລັງຜ່າໝາກໂມຢູ່ນີ້ ຈະມາເກືອລິງນີ້. ຕ້ອງໄດ້ຜ່າໃຫ້ບໍ່ນີ້ຮະ? ເອີ ຜ່າໃຫ້ແລ້ວ ບໍ່ຜ່າ ໂອ້ ຜ່າໃຫ້. ເຕັມຄັນໜຶ່ງທຸກຄົນ ຄັນທີສອງ. ຕ້ອງມາເກືອລິງ ເກືອລິງກັນ ເກືອລິງ. ເອົາມາຕົງໜ້າບໍ່ຫຳເອີຍ. ເກືອລິງ ເກືອລິງທຸກຄົນ. ມື້ນີ້ບ່າວຄຳພົງກໍມາເກືອລິງທຸກຄົນ ມື້ນີ້ຮະ. ບໍ່ ມັນສັບບັກໂມນະ ມັນບໍ່ໃຫຍ່ ມັນບໍ່ແບບນັ້ນ ໄດ້ບໍ່? ໄດ້ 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 ຈັບມັນບໍ່ໄດ້ແລ້ວນະ. ກຳລັງຈັດການ ກຳລັງຈັດການ. ຖິ້ມໄປໂລດ ຖິ້ມໄປ ຖິ້ມໄປໂລດ ຖິ້ມໄປ ຖິ້ມໄປໂລດ ຖິ້ມໄປໂລດ ຖິ້ມໄປ ຖິ້ມໄປ ຖິ້ມໄປໂລດ. ກຳລັງຜ່າໃຫ້ລິງທຸກຄົນ ເພື່ອເປັນໜ່ວຍມັນກໍກິນບໍ່ໄດ້. ໃສ່ກຽນແບບບູຮານ ເອີ ຕ້ອງຜ່າເອົາ. ກ້ວຍກໍຫຼາຍ. ໂອ້ ໄງ ທາງນີ້ກໍກຳລັງຜ່າທຸກຄົນ. ອາຫານລິງກໍຈະມີເປັນໝາກສາລີ ໝາກກ້ວຍ ໝາກໂມທຸກຄົນ ເຕັມຄັນກຽນມື້ນີ້ຮະ. ມາແກ່ມາເບິ່ງບັນຍາກາດຄຶກຄື້ນ ຄື້ນຫຼາຍມື້ນີ້ ບັນຍາກາດດີທຸກຄົນ. ກໍຈະເປັນນ້ອງນັກຮຽນເຮົາແດ່ ຫຼັງຈາກເລີກແຕ່ຟ້ອນ ເພິ່ນກໍມາເກືອມື້ນີ້ຮະ. ໂອ້ ເກືອລິງ ເກືອລິງ. ໂຢ ໂຢ ນັກຮຽນເຮົານະ ເອົາໄປເກືອລິງ ເອົາໄປເກືອລິງ ເກືອລິງ ເກືອລິງ. ໄປເກືອ ໂຍນເອົາເດີ ໂຍນເອົາ. ໂອ້ ໂຕທຸກຄົນ ພຸ້ນ ຢູ່ຕົ້ນໄມ້ພຸ້ນ ມັນກິນອີ່ມແລ້ວ ບາດນີ້ມັນກໍຂຶ້ນຕົ້ນໄມ້ແລ້ວບາດນີ້. ງອຍຢູ່ເທິງພຸ້ນ ແມ່ນໝົດພຸ້ນ ຢູ່ເທິງຕົ້ນໄມ້ແລ້ວບາດນີ້ ມັນກິນອີ່ມແລ້ວບາດນີ້ຮະ. ພຸ້ນ ພຸ້ນ ເຂົ້າດົງເຂົ້າປ່າມາເລີຍ. ວ້າ ທຸກຄົນມາເບິ່ງດູນີ້ ພຸ້ນ ພຸ້ນ ທາງນີ້ກຳລັງຍາດກິນນີ້ຮະ. ຢູ່ເທິງພຸ້ນ ຢູ່ເທິງພຸ້ນ ພຸ້ນ ພຸ້ນ ງອຍຢູ່ ກິນອີ່ມແລ້ວ. ມາເບິ່ງບັນດາພີ່ນ້ອງເຮົາກໍໄດ້ມາເກືອລິງມື້ນີ້. ຕອນນີ້ໜ້າຈະປະມານ 10 ໂມງແລ້ວທຸກຄົນ. ກິນນ້ຳກໍໄດ້ເດີຕິ ກິນນ້ຳກໍໄດ້ ກິນນ້ຳກໍໄດ້. ມາ ມາດິ ມາ. ຍັງຫຼາຍທຸກຄົນ ຍັງເກືອບໍ່ເບິດຢູ່ນີ້. ໃຫ້ຄົນກິນນຳເດີ ຕົວນັ້ນຢາກກໍກິນ. ເອີ ຢາກກໍກິນ ຢາກກໍກິນ. ທາງນີ້ກຳລັງບໍລິການຜ່າໝາກໂມໃຫ້ລິງ. ໂອ້ ບໍລິການ ຄົນຊິກິນແຫຼະ ເອົາມາກ່ອນ 2,000 ກີບ. ຄົນຊິກິນເອົາມາ 2,000 ກີບ ເພິ່ນວ່າ. ໂອ້ ຢ້ຽມເລີຍ ຢ້ຽມເລີຍ ຢ້ຽມເລີຍ. ໂອ້ ດີໃຈຫຼາຍມື້ນີ້ຮະ. ໂຕ ມາເບິ່ງ ເຕັມໄປດ້ວຍຄວາມຄຶກຄື້ນມື້ນີ້ຫາ ມາເກືອລີງ ຄັກຫຼາຍ ຄັກຫຼາຍພີ່ນ້ອງ. ກະບໍ່ມີຢູ່ໃສ ລີງນີ້ກະມີບ່ອນດຽວນີ້ ຢູ່ບ້ານດົງເມືອງນີ້ທຸກຄົນ. ປີໜຶ່ງເພິ່ນຈະຈັດເທື່ອໜຶ່ງ ແບບເທດສະການເກືອລີງ. ມື້ນີ້ກະບັນຍາກາດກະແບບຮ້ອນແຕ່ເຊົ້າທຸກຄົນ ມື້ນີ້ຫາ. ມາເບິ່ງຄັນນີ້ໝົດແລ້ວບາດນີ້ເນາະ ໝົດແລ້ວຄັນນີ້ ເບິດແລ້ວບາດນີ້ ພຸ້ນ. ມັນກິນອີ່ມແລ້ວ ມັນເຂົ້າໝົດແລ້ວເນາະ. ໂອ້ ທາງໃຕ້ພຸ້ນແລ້ວເນາະ ບໍ່ໄດ້ມາ ບໍ່ໄດ້ກິນ. ຄົນກິນກໍໄດ້. ໂອ້ ພໍລີງກິນແຕ່ໝາກກ້ວຍ ລີງກິນແຕ່ໝາກກ້ວຍ. ໂອ້ ຖ້າມາເບິ່ງພຸ້ນ ກຳລັງ ນ້ອງໆນັກຮຽນເຮົາ ກຳລັງມາເກືອທຸກຄົນ. ກິນໝາກກ້ວຍໝາກໂມ ມັນຍັງໃຫ້ລີງບໍ່ນີ້ ຫຼືຊິເມືອຜ່ານີ້ຫາ ນ້ອງນັກຮຽນເຮົານີ້. ລີງມັນບໍ່ກິນ ມັນອີ່ມແລ້ວ. ເບິ່ງພຸ້ນທຸກຄົນພຸ້ນ ປາໂຕ ກິນພຸ້ນ. ໂອ້ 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 ໂອ້ຍ ມັນກິນບໍ່ໄດ້ ມັນອີ່ມແລ້ວ ມັນຫຼາຍໂພດ. ໜາຄືຄື ຖືວ່າແລ້ວແລ້ວບໍ່ນີ້ ເກືອນີ້? ອັນນີ້ກໍຈະພາທຸກຄົນ ພີ່ໆນ້ອງໆເຮົາເຂົ້າມາເບິ່ງທາງໃນນີ້ທຸກຄົນ. ທາງຈະເປັນຂົວໄມ້ໄຕ່ເຂົ້າທີ່ຫໍດົງເມືອງທຸກຄົນ. ຕອນນີ້ມາເບິ່ງມາຊົມນຳກັນທຸກຄົນ. ຕອນນີ້ ໂອ້ ມາເບິ່ງທາງໃນນີ້ກໍທຳມະຊາດແບບສວຍງາມເລີຍທຸກຄົນ. ທາງນີ້ກໍຈະມີປ່າໄມ້ອ້ອມ ຈະມີຂົວ. ເບິ່ງໝາກໂມນີ້ ເພິ່ນເກືອລີງ ເພິ່ນປະມ້ຽນ ແຕ່ຍັງບໍ່ທັນກິນຈັກໜ້ອຍ ມັນກໍມາລີງກໍດີທຸກຄົນ. ໂອ້ ນ້ອງໆນັກຮຽນເຮົາກໍມາເກືອລີງມື້ນີ້ຫາ. ໂຕ ມາເບິ່ງມາຊົມນຳກັນທຸກຄົນ ເພາະວ່າບ່າວຄຳພົງແຕ່ມາກໍຍັງບໍ່ເຄີຍເຂົ້າຈັກເທື່ອ. ຊິໄດ້ ຫາກໍໄດ້ເຂົ້າມື້ນີ້ທຸກຄົນ. ມາເບິ່ງດົງກໍດົງໃຫຍ່ເດ້ທຸກຄົນ ພຸ້ນ ປາດ ດົງໃຫຍ່ ດົງໃຫຍ່. ແຕ່ວ່າລີງນີ້ມັນຈະຢູ່ເປັນສອງທາງ ທາງໃຕ້ທາງເໜືອແດ່. ບັດນີ້ເຮົາຈະພາທຸກຄົນຍ່າງເຂົ້າໃນ ມາເບິ່ງ ມາເບິ່ງທາງໃນ ວ່າຫຼາຍຫຼືໜ້ອຍທາງໃນນີ້ ມາເບິ່ງກັນ. ໂອ້ ເບິ່ງດູທຸກຄົນ ພຸ້ນ ງອຍຢູ່ພຸ້ນ. ຢູ່ໃນນີ້ກໍຫຼາຍ ຢູ່ໃນນີ້. ກຳລັງກິນໝາກໂມຫາ. ໂອ້ ໜ້າຮັກ ໜ້າຮັກ ໜ້າຮັກມາກ ໜ້າຮັກມາກ ໜ້າຮັກມາກ. ໂອ້ ສວຍງາມມາກທຸກຄົນ. ເບິ່ງດູ ໂອນຕົ້ນໄມ້ພຸ້ນ ປີນ ປີນອຶກກະທຶກຢູ່. ໃສ ທາງໃນນີ້ຫຼາຍບໍ່? ຫຼາຍ. ໂອ້ ມາເບິ່ງທາງໃນທຸກຄົນ. ເຂົ້າມາທາງໃນຍັງບໍ່ເຄີຍມາຈັກເທື່ອ ແຕ່ມາກໍດີ ຫາກຊິເຂົ້າເບິ່ງມື້ນີ້. ບ່າວຄຳພົງກໍດີ ປາໂຕ ພຸ້ນທຸກຄົນ ພຸ້ນ ກຳລັງກິນພຸ້ນ. ທາງເຂົ້າຫໍ ທາງເຂົ້າຫໍທຸກຄົນ ຈະເປັນດົງໃຫຍ່ພຸ້ນ. ມາຮອດນີ້ ເຂົ້າຮອດນີ້ກ່ອນທຸກຄົນ. ບ່າວຄຳພົງກໍບໍ່ກ້າເຂົ້າໃນທຸກຄົນ. ມາຮອດນີ້ກໍຊິໄດ້ກັບກ່ອນທຸກຄົນ. ເປັນຫໍ ເປັນຫໍທີ່ດົງເມືອງ ສວຍງາມມາກທຸກຄົນ. ພຸ້ນ ພຸ້ນ. ເຂົ້າໃນບໍ່ນີ້ຫາ? ເຂົ້າຮອດຫໍພຸ້ນບໍ່? ໂອ້ ຍາດໂລດເດີ ຍາດໂລດນີ້ຫາ. ພຸ້ນ ເຫັນ ພຸ້ນ ເຫັນເດັກນ້ອຍແຮງຢອກພຸ້ນ. ອໍ ໂຕ ພຸ້ນ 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 ພຸ້ນ. ຕອນນີ້ເຮົາກໍໄດ້ອອກນອກກ່ອນທຸກຄົນ ມາເບິ່ງທາງນອກພຸ້ນ ບັນຍາກາດວ່າແລ້ວຫຼືຍັງທຸກຄົນ. ມາເບິ່ງມາຊົມນຳກັນ. າເບິ່ງທາງນອກກຳລັງອອກມາກິນຕອນນີ້ຫະ ນີ້ ໂອ້ ພຸ້ນ ປາດໂທ້ ເຫັນຄົນຫຼາຍຢ້ານກີ້ນີ້ຫະ. ເບິ່ງບັດນີ້ອອກມາແລ້ວ ບັດນີ້ລູກນ້ອຍພຸ້ນ. ປາດ ພີ່ນ້ອງ ເບິ່ງນີ້ພຸ້ນ. ກິນອີ່ມແລ້ວທຸກຄົນ ກິນອີ່ມແລ້ວ. ບໍ່ໄດ້ໄປເກືອທາງໃຕ້ບໍ່? ບໍ່ມີບໍ່? ມີແຕ່ທາງດຽວນີ້ບໍ່? ທາງພຸ້ນຊິຫຼາຍແລ້ວເນາະ ທາງພູລິງນີ້. ທາງນີ້ຄືແຕ່ເກົ່າຄືວ່າຫຼາຍອີ່ຫຼີ ບັດນີ້ຄືບໍ່ຢາກເຫັນປານໃດ. ບັດນີ້ຈະພາໄປເບິ່ງທາງໃຕ້ອີກທຸກຄົນ ວ່າມີຫຼາຍຫຼືບໍ່ທາງໃຕ້ ເພາະວ່າທາງໃຕ້ມັນບໍ່ຂຶ້ນມາທາງໃດ ທາງໃຕ້ກໍດີ. ບັດນີ້ມາເບິ່ງອາຫານລິງທຸກຄົນ ເບິດ ບໍ່ໄດ້ຍັງຈັກດີ້. ຄັນນີ້ກໍບໍ່ໄດ້ຍັງນີ້ ມາເບິ່ງຄັນນີ້ກໍເບິດອີກທຸກຄົນນີ້. ໂອ້ ກິນຫຼາຍອີ່ຫຼີລິງນີ້ ເບິດແລ້ວ ກິນກໍດີ ຫຼາຍອີ່ຫຼີ ເບິດແລ້ວ ເບິດແລ້ວທຸກຄົນ. ຫຼາຍອີ່ຫຼີ ກິນຫຼາຍອີ່ຫຼີ. ບັດນີ້ກໍຈະພາທຸກຄົນມາເບິ່ງທາງໃຕ້ນີ້ທຸກຄົນ. ຫຼັງຈາກເພິ່ນໄດ້ເກືອທາງເໜືອທາງໃຕ້ ເພິ່ນບໍ່ໄດ້ມາເກືອມື້ນີ້ຫາ ກໍມາເບິ່ງນຳກັນ ເພາະວ່າລິງນີ້ຢູ່ເຂດໃຜເຂດມັນພີ່ນ້ອງ. ທາງໃຕ້ກໍສ່ວນທາງໃຕ້ ທາງເໜືອກໍສ່ວນທາງເໜືອ ແລ້ວມາເບິ່ງນຳກັນບາດນີ້ວ່າຫຼາຍໜ້ອຍສ່ຳໃດທຸກຄົນ. ທາງນີ້ອາດຈະບໍ່ຫຼາຍສ່ຳທາງເໜືອທາງນີ້ຫາພີ່ນ້ອງ. ທາງນີ້ຫາກໍຈະມີຢູ່ຜູ້ກຳລັງຫຼິ້ນ ກຳລັງຫຍອກກັນ. ໂອ້ ກຳລັງຫຍອກກັນທຸກຄົນ. ຕອນນີ້ບໍ່ໄດ້ກິນຫຍັງ ທາງນີ້ໄປຫາທາງເໜືອບໍ່ໄດ້ ເພາະວ່າເຂດໃຜເຂດມັນ ເພິ່ນຈະເກືອແຕ່ທາງເໜືອມື້ນີ້ຫາ. ປີແຕ່ເກົ່າເພິ່ນມາເກືອທັງສອງທາງ ທາງນີ້ແດ່ທາງນັ້ນແດ່. ປີກາຍນີ້ກໍຕາມໄດ້ຍິນເພິ່ນເວົ້າແປດກຽນ ເກົ້າກຽນທຸກຄົນ. ປີນີ້ໄດ້ແຕ່ສອງຄັນກຽນປີນີ້ຫາ. ໂອ້ ມາເບິ່ງບັນຍາກາດ ທາງນີ້ກໍສວຍງາມທຸກຄົນ. ຕົ້ນຍາງນີ້ກໍຕົ້ນບັກໃຫຍ່. ໂອ້ ຈະມີທາງ ທາງນີ້ຈະໄປທາງທ່າມ່ວງທຸກຄົນ. ຂຶ້ນໄປພຸ້ນກໍຈະໄປຫາໜອງລຳຈັນ. ມາເບິ່ງບັນຍາກາດ ຕອນນີ້ກໍສວຍເຕີບ ໃກ້ຊິເພນແລ້ວທຸກຄົນ. ນັ່ງຢູ່ແລ້ວບໍ່ໄດ້ກິນນີ້ຫາ. ອໍ ຫາກບໍ່ໃຫຍ່ທຸກຄົນ ມີແຕ່ນ້ອຍ. ສ່ວນທາງໃຕ້ຢູ່ທາງນີ້ຫາ ມີ ກໍບໍ່ຫຼາຍທຸກຄົນ ເພາະວ່າມັນອອກໄປທົ່ງໄຮ່ທົ່ງນາຫຼາຍບ່ອນ ໄປທົ່ວທີບຫັ້ນນະ. ສ່ວນຮ້ານຄ້າເພິ່ນກະຈະມີຕາໜ່າງກັ້ນ ຄັນບໍ່ມີຕາໜ່າງມັນກະກິນເບິດທຸກຄົນ. ມາເບິ່ງ ໂອ້ ບັນຍາກາດ ເຕັມໄປດ້ວຍລິງທຸກຄົນ ຄຶກຄື້ນສົມຄວນມື້ນີ້ຫັ້ນ. ນີ້ກໍນັ່ງຢູ່ຕາມກຳແພງທຸກຄົນ. ປາດ ຖືວ່າໂຊນໃຕ້ ໂຊນທາງໃຕ້ທຸກຄົນ. ສ່ວນຮ້ານຄ້າເພິ່ນກໍຈະມີຕາໜ່າງເພິ່ນກັ້ນມ້ຽນໝົດ ເພາະວ່າຢ້ານມັນເຂົ້າໄປເອົາຂະໜົມ. ໂອ້ ລິງ ຖ້າເປັນເດັກນ້ອຍຖືຂະໜົມນີ້ມັນຈະຂຶ້ນໂລດເດີ ຄົນນີ້ເດີ. ເດັກນ້ອຍນີ້ຫ້າມທຸກຄົນ ຫ້າມຖືຂະໜົມ ຖືກ້ວຍ ມັນໄປຍາດເອົາໂລດ. ສ່ວນວ່າຄລິບມາຮອດນີ້ກະ ບ່າວຄຳພົງກະຊິໄດ້ຂໍຈົບລົງສ່ຳນີ້ພີ່ນ້ອງ. ຝາກຕິດຕາມຄລິບໜ້າ. ສ່ວນວ່າຄລິບນີ້ກະຂໍກາບຄຳວ່າ ສະບາຍດີທຸກຄົນ.